ມີສຳນວນທີ່ມີສອງຕົວຫຼັກຢູ່ໃນສົມຜົນຕົວດຽວເນາະ, ການທີ່ເຮົາຈະຫາໄດ້ ຕົວນີ້ແມ່ນຊອກຫາ y ກຳລັງສອງເດີ ຕົວນີ້ເນາະ ບໍ່ແມ່ນ x ເປັນ y ກຳລັງ 2027 ເນາະ ອາຈານຂຽນຜິດເຂົ້າມາ. ແລະ ຕອນນີ້ນີ້ເນາະ ກໍພຽງແຕ່ຄ່າຮາກອອກຈາກຄູ່ເນາະ ຂອງຕົວໜຶ່ງໄປເດີ ຂອງຕົວໃດຕົວໜຶ່ງໄປ ຄູນຄ່າຄູ່ເຂົ້າໄປເນາະ ຮັກສາ x ຕົວນີ້ ຈະໄດ້ x ບວກຮາກຂັ້ນສອງຂອງ x ກຳລັງສອງ ບວກ 2026 ເດີ ຄູນໃຫ້ກັບ y ບວກຮາກຂັ້ນສອງຂອງ y ກຳລັງສອງ ບວກໃຫ້ກັບ 2026 ເນາະ ແລະ ແລ້ວຄູນຄ່າຄູ່ເປັນ y ລົບຮາກຂັ້ນສອງຂອງ y ກຳລັງສອງ ບວກໃຫ້ 2026 ເດີ. ຕົວນີ້ທັບໄວ້ເປັນ 2026 ເນາະ ຄູນ y ລົບຮາກຂັ້ນສອງຂອງ y ກຳລັງສອງ ບວກໃຫ້ 2026 ເນາະ ແລະ ຕົວນີ້ຈະໄດ້ x ບວກຮາກຂັ້ນສອງຂອງ x ກຳລັງສອງ ບວກ 2026 ເດີ. ຕົວທາງຫຼັງນີ້ ຄູນຂຶ້ນມາຕາມເອກະຜົນຄວາມຈື່ເນາະ ເຮົາຈະໄດ້ເປັນ y ກຳລັງສອງ ລົບ y ກຳລັງສອງ ບວກໃຫ້ 2026 ເດີ ເພາະວ່າຂຶ້ນກຳລັງສອງປວດຫາໄປ ເທົ່າໄປເປັນ 2026 ເນາະ y ລົບຮາກຂັ້ນສອງຂອງ y ກຳລັງສອງ ບວກໃຫ້ກັບ 2026 ເດີ ແລະ ຢູ່ໃນຈຸດໆນີ້ ສອງຕົວນີ້ຫານກັນແລ້ວໝົດໄປເນາະ ເຮົາຍັງເຫຼືອຢູ່ 2026 ເດີ. ເວລານີ້ເນາະ ກໍມາຫານກັນເນາະ 2026 ກໍຮອນໄປແດ່ ຮອນທັງສອງພາກເນາະ ກ່ຽວກັບ 2026 ເຂົ້າໄປ ແລະ ເຄື່ອງໝາຍລົບຕົວນີ້ໄປຄູນທາງນັ້ນ ເຮົາຈະໄດ້ເປັນລົບ y ບວກຮາກຂັ້ນສອງຂອງ y ກຳລັງສອງ ບວກໃຫ້ 2026 ເດີ. ຕົວນີ້ໝາຍເປັນສົມຜົນໜຶ່ງເນາະ ອັນນີ້ແມ່ນຈຸດໜຶ່ງ ແລະ ຈຸດທີສອງເນາະ ຈຸດສອງເນາະ ກໍຈະຈາກບ່ອນດຽວກັນເດີ x ບວກຮາກຂັ້ນສອງຂອງ x ກຳລັງສອງເນາະ x ມາບວກໃຫ້ກັບຮາກຂັ້ນສອງຂອງ x ກຳລັງສອງ ບວກໃຫ້ 2026 ເດີ ແລະ ຈະໄດ້ຄູນໃຫ້ກັບ y ບວກຮາກຂັ້ນສອງຂອງ y ກຳລັງສອງ ບວກ 2026 ເດີ. ອັນນີ້ຈະເທົ່າຢູ່ທີ່ 2026 ເນາະ. ຕອນນີ້ນ້ອງຂຽນວ່າທຳນອງດຽວກັນເນາະ ສະແດງວ່າເຮົາກໍຈະຄູນຄ່າຄູ່ອີ່ຫຍັງຄືກັນກັບຂັ້ນເທິງເລີຍເດີ. ທຳນອງດຽວກັນ ນ້ອງກໍຈະໄດ້ເລີຍເດີ ຈະໄດ້ ພາກຂອງຕົວນີ້ແມ່ນເຮົາຈະໄດ້ຢູ່ທີ່ ຮັກສາ y ເນາະ y ບວກຮາກຂັ້ນສອງຂອງ y ກຳລັງສອງ ບວກໃຫ້ 2026 ເທົ່າໄປເປັນລົບ x ເນາະ ລົບ x ບວກຮາກຂັ້ນສອງຂອງ x ກຳລັງສອງ ບວກໃຫ້ 2026 ເດີ. ອັນນີ້ທຳນອງດຽວກັນກັບເທິງ ພຽງແຕ່ເຮົາສະຫຼັບກັນຊື່ໆເນາະ ແລະ ນ້ອງຈະເຫັນວ່າ ຖ້າເຮົາເອົາມາເທົ່າກັນ ຫຼືວ່າເອົາມາບວກກັນພາກຕໍ່ພາກ ອັນນີ້ສົມຜົນສອງເດີ ຫຼືວ່າຈະປິ່ນກັນມາກ່ອນ ໃຫ້ມັນເຫັນຮູບແບບກ່ອນກໍໄດ້ເນາະ ຫຼືວ່ານ້ອງໆກໍຈະປິ່ນກັນມາໃຫ້ເຫັນຮູບແບບ ເວລາທີ່ເຮົາເອົາມາເທົ່າກັນທັງສອງເບື້ອງແມ່ນບໍ່? ເອົາ ໜຶ່ງມາບວກສອງເດີ ໃນຂະນະນີ້ຈະໄດ້ x ບວກ y ແລະ ລົບ x ລົບ y ເຊິ່ງທາງຕົວນີ້ເວລາມາບວກກັນທັງສອງພາກ ມັນຈະຂັບກັນແລ້ວໝົດໄປເນາະ ເຮົາຈະໄດ້ຕົວນີ້ເປັນ 2x ເທົ່າກັບລົບ 2y ຫຼືວ່ານ້ອງຖອນ x ນີ້ຈະເທົ່າກັບລົບ y ເນາະ ຖອນ x ນີ້ຈະເທົ່າກັບລົບ y ເດີ ແລະແລ້ວ ນ້ອງກໍສາມາດມາຫາຕົວທີ່ເຮົາຕ້ອງການໄດ້ວ່າ x ກຳລັງ 2027 ມາບວກ y ກຳລັງ 2027 ເທົ່າໄປເປັນ x ກຳລັງ 2027 ລົບເນາະ ໂຕນີ້ເຮົາຈະໄດ້ y ເທົ່າກັບລົບ x ຫຼືວ່າຖອນເອົາ x ເທົ່າກັບລົບ y ກໍຄືກັນເນາະ ເອົາມາແທນໃສ່ ລົບຂຶ້ນກຳລັງ ຄີກໍຈະອອກເປັນລົບຄືເກົ່າເດີ ສະແດງວ່າສອງຕົວນີ້ລົບກັນແລ້ວມັນຈະອອກສູນເນາະ ອັນນີ້ແມ່ນຂໍ້ທີໜຶ່ງ.